ໄດ້ຊ່ຳມາກິນແລງນະ. ມັນບໍ່ຫາຍ ໃຜຫາ. ອໍ ອັນນະ ມາເບິ່ງບໍ່? ໂອ້ ໜາວແຮງບໍ່ນາງ? ບໍ່ໄດ້ອາບເລີຍເຫາະ? ຫຼິ້ນໝາກບີພີ່ນ້ອງ ເຜລີເຫັນນັ້ນ ບັນຍາກາດແບບນີ້ເນາະ. ຄັບ ທັກທາຍສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນນະ. ວິດີໂອນີ້ເຮົາຊິພາພີ່ນ້ອງໄປຕິດຕາມຮັບຊົມເນາະ ວິຖີຊາວບ້ານ ແລ້ວກໍພາບບັນຍາກາດພາຍໃນບ້ານຕາດໄຮເຊ ພີ່ນ້ອງເນາະ ເມືອງພີນ ແຂວງສະຫວັນນະເຂດນະ. ທັກທາຍໃນຍາມຄ່ຳໆໜາວໆເນາະ ບັນຍາກາດ ວິຖີຊາວບ້ານຂອງເຂົາເຈົ້າເຮັດຈັ່ງໃດແດ່ເນາະ. ການດຳລົງຊີວິດຂອງເຈົ້າກໍຄືການຫາຢູ່ຫາກິນແບບທຳມະຊາດເນາະ. ຊ່ວງນີ້ກໍໄປຫາຫອຍເລືອ ຫຼືວ່າຕັດໄມ້ໄງ່ຂອນເນາະ ຫາຢູ່ຫາກິນແບບທຳມະຊາດເນາະ. ພາບບັນຍາກາດ ນີ້ແຫຼະ ຕອນນີ້ເຮົາກໍເດີນທາງມາຮອດພໍດີນະພີ່ນ້ອງເນາະ. ດຽວເຮົາໄປຕິດຕາມຮັບຊົມຮັບຟັງນຳກັນເລີຍເນາະ. ເສັ້ນທາງການສັນຈອນກໍເປັນເສັ້ນທາງທຳມະດາເນາະ. ໝູ່ບ້ານນີ້ມີໂຮງໝໍນ້ອຍ ຫຼື ສຸກສາລາເນາະ ແກ້ໄຂເລື່ອງສຸກເສີນເນາະ ແກ້ໄຂເລື່ອງສຸກເສີນເນາະ. ເຮືອນເຈົ້າເປັນເຮືອນຮ້າງ ແຕ່ກໍງຽບສະຫງົບ. ໄຟຟ້ານີ້ໄດ້ແລ້ວພີ່ນ້ອງ ສັນຍານໄດ້ແຕ່ສັນຍານລະເກົ່າເນາະ ອິນເຕີເນັດ ສັນຍານອິນເຕີເນັດ ສັນຍານໂທລະສັບລະເກົ່າເດີພີ່ນ້ອງເນາະ. ເອົາ ລົດເພກາງທາງເນາະ ກາດຍາມແລງ. ລົດເຕັມຄັນລົດພີ່ນ້ອງເນາະ. ລົດເປັນຫຍັງນະ? ໂອ້ ລົດເຂົາເຈົ້າກໍຊິເພເລີຍພີ່ນ້ອງເນາະ. ແລ້ວເທບມັນຕາຍບໍ່ ມັນເປັນຫຍັງ? ແມ່ນບໍ່? ຕິດກໍບໍ່ໄດ້ເລີຍ. ບໍ່. ຈູງມາໃສ່ໃສ່ນະ. ໂອ້ຍເນາະ ລົດເຂົາເຈົ້າເພພີ່ນ້ອງເນາະ. ໝູ່ບ້ານເຂົາເຈົ້ານີ້ໝູ່ບ້ານໃຫຍ່ເຕີບໃດ ແຕ່ວ່າສ່ວນຫຼາຍກໍເປັນເຮືອນຮ້າງສະໄໝຕະກີ້ເຂົາເຈົ້ານັ້ນເນາະ. ຂະໜາດວັດກໍຍັງເປັນວັດບໍ່ມີຍາຄູພີ່ນ້ອງເນາະ. ໂຮງຮຽນຮອດແຕ່ຊັ້ນປະຖົມເນາະ. ນີ້ເປັນທາງເຂົ້າວັດເນາະ ວັດເມດຕາຈິດດຳລົງບຸນພີ່ນ້ອງເນາະ ບ້ານຕາດໄຮເຊ ເມືອງພີນ ແຂວງສະຫວັນນະເຂດພີ່ນ້ອງ. ນີ້ນະ ພາບອາກາດຍາມແລງເນາະ ເສັ້ນທາງເຂົາເຈົ້າອັນນີ້ເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ມາແລ້ວຄັ້ງໜຶ່ງເນາະ ໃນກ່ອນນະ ຢາງກຳລັງບິນເຕັມຢູ່ ຢາງຫຼາຍເດ້ແຖວນີ້ເນາະ. ໝູ່ບ້ານ ງົວຄວາຍຮອດລະດູການປ່ອຍແລ້ວເລີຍເນາະ. ຮອດລະດູການການປ່ອຍງົວປ່ອຍຄວາຍເນາະ ແຕ່ເຂົາຈະແຂນໝາກກະແລງ ໝາກກະໂລງເນາະ ໝາກກະໂລງ ໝາກກະແລງ ເປັນເຄາະເນາະ ເປັນຝູງ ລະບ່ອນແຕ່ລະບ່ອນເນາະ ແຊວໆ ພີ່ນ້ອງ. ເຮັດເປັນສາຍທາງເນາະ ພີ່ນ້ອງ. ພາບບັນຍາກາດຍາມແລງເນາະ. ລົດລະເພ ຢ້ານລົດຄືລາວໄດ້ພີ່ນ້ອງເອີຍເນາະ. ລົດມັນຕິດຈັກບໍ່ຕິດ ເຫັນລາວຈູງມາບັກໄກໆນະພີ່ນ້ອງເນາະ. ໄປແລ້ວພີ່ນ້ອງ ເຂົ້າບ້ານໝູ່ບ້ານເລີຍເນາະ. ອັນນີ້ກໍຈະເປັນອັນໝູ່ບ້ານຄືກັນນະ ໄປທາງນີ້ກະບ້ານຕາດໄຮ່ເນາະ. ຮອດມາເຖິງແລ້ວພີ່ນ້ອງເນາະ. ບ້ານເຂົາເຈົ້ານີ້ຫ່າງ ຫຼັງຄາຫ່າງກັນເນາະ ຕັ້ງແຕ່ພຸ້ນຍາວມາແຕ່ພຸ້ນແຫຼະພີ່ນ້ອງເອີຍ ຍາວໆມາເນາະ. ເຫັນລາວຈູງມາບັກໄກໆໜຶ່ງ ກໍເລີຍລອງເບິ່ງວ່າຕິດໄດ້ເສີຍ. ເຮັດພີເລີນະເກີໄກ່. ຍາມຄ່ຳໆເນາະ ອາກາດໜາວອີ່ຫຼີບ້ານເຮົານີ້. ໂອ້ ໄດ້ພີເລີກິນແລງ. ແກງອັນນັ້ນ ແກງບອນ. ຊິໄດ້ແກງບອນອ້ອມບອນ. ເກີໄກ່ເນາະ. ມາແຕ່ໃສນີ້? ມາແຕ່ບ້ານເຮົານີ້ແຫຼະ ຢູ່ໃນບ້ານເຮົານີ້ນະ. ເຮັດຫຍັງຢູ່ນີ້? ເຂົາມາພັກຢູ່ນີ້ ເຂົາມາເຮັດງານຢູ່ນີ້ຫວາ. ເສັ້ນທາງນີ້ມາສຸດອັນນີ້ແຫຼະພີ່ນ້ອງເນາະ. ເສັ້ນທາງນີ້ເຂົາກຳລັງເລີ່ມໃໝ່ ແລ້ວບໍ່ຮູ້ວ່າໂຄງການໄດ້ເຮັດເນາະ. ຫຼັງຈາກນັ້ນກະຂີ່ມາຂີ່ມາແລ້ວສຸດປຸດເລີຍພີ່ນ້ອງເນາະ. ອັນນີ້ຄືບ້ານຕາດໄຮເຊເນາະ. ນີ້ຕົ້ນພ້າວຕັ້ງໂຈໂກຢູ່ດົນແລ້ວພີ່ນ້ອງ ມາຮອດມາເຖິງແລ້ວເນາະ. ເບິ່ງສະພາບບ້ານເຮືອນເຂົາເຈົ້າ ເປັນຊົງດັ້ງເດີມ ແຕ່ປ່ຽນແຕ່ຫຼັງຄາເນາະພີ່ນ້ອງ. ດັ້ງເດີມ ແຕ່ຖ້າລົງໄປນີ້ເປັນດັ້ງເດີມເນາະ. ຈະມີເຊຫວາ ດຽວເຮົາໄປເບິ່ງນຳກັນເນາະ. ວິວນີ້ສູງໆ ຕາມລຳນີ້ເນາະ. ຂະໜາດທາງນີ້ ຂ້າງນີ້ພີ່ນ້ອງ ສັ້ນແຮງເນາະ ມາສຸດປຸດທາງນີ້ເນາະ. ເຂົາລົງໂຄ້ງໄປທາງພຸ້ນ ໂຄ້ງໄປທາງນັ້ນລົງເຊເລີຍ. ມັນເປັນຂົວເກົ່າ ສະໄໝສົງຄາມມັນມີຂົວເນາະ ແຕ່ວ່າອັນມັນຫັກແລ້ວພີ່ນ້ອງເນາະ. ແຕກຕ່າງກັນແລ້ວພີ່ນ້ອງ. ໂອ້ ເຂົາເຈົ້າມາແຕ່ຫາຢູ່ຫາກິນພີ່ນ້ອງເນາະ ຄືຊິຍ່າງໄກຂະໜາດ. ພາເດີ ໄດ້ຊ່ຳມາກິນແລງນະ. ຮະ ຫາເກັບຜັກ ໄດ້ສັງແຫຼະ ເກັບຜັກສັງ? ຜັກດັງຄົມ ຜັກດັງຄົມ. ເດີນທາງຕັ້ງໄກເນາະ. ໄດ້ຜັກ ໄປເກັບຜັກດັງຄົມບໍ່? ມີຢູ່ນີ້ ໄດ້ບໍ່ໄດ້ກິນນຳແລງນະ? ກໍບໍ່ໄດ້ຖືມາຫຼາຍ ມັນໜັກຖົງເນາະ. ມາຜູ້ດຽວມື້ນີ້ນະ ມາຜູ້ດຽວ ມາແຕ່ບ້ານເຮົານີ້ແຫຼະ. ຫາກິນ ມັນບໍ່ຫາຍ ໃຜຫາ ໄມ່ຫາ ໄມ່ມາ. ຈັກຄົນ ລູກມີຈັກຄົນ? ລູກຫົກ ຫົກ ຫົກຄົນບໍ່? ໃຫຍ່ໝົດແລ້ວບໍ່? ເປັນສາວ ເປັນບ່າວໝົດ. ເດັກນ້ອຍບໍ່ມີ? ຍັງ ໂຕໜຶ່ງ ເດັກນ້ອຍ. ເອົາຊະ ຂະໜົມ ຂະໜົມເມືອຕ້ອນ. ເຂົາຊິຕົກໃຈເລີຍເນາະ ມາແຕ່ຫາກິນ ພັດໄດ້ຂອງຄົບຂອງກິນເມືອ. ຜູ້ນັ້ນບໍ່ເອົາບໍ່ນະ ຊິໄປແລ້ວບໍ່? ຜູ້ລະສອງຫໍ່. ອັນນີ້ເດ້ຊະ ລູກບໍ່ມີບໍ່? ເດັກນ້ອຍບໍ່ມີບໍ່? ສີ່ຄົນ ສີ່ຄົນ. ເອົາ ບໍ່ໄດ້ມາແຕ່ໂທດແຕ່ໄທເດ້ ຢູ່ລາວນີ້ແຫຼະ ໄທ ທາງອັດສະພອນ. ມາຍັງ ຮະ ມາເບິ່ງບໍ່? ມາເບິ່ງມາຊົມບ້ານເຮົານີ້ແຫຼະ. ເຈົ້າເດ້ບໍ່ມີລູກບໍ່? ມີແຕ່ຫຼານ. ຫຼານຈັກຄົນ? ຫຼານຜູ້ໜຶ່ງ ຫຼານຜູ້ໜຶ່ງ. ຂະໜົມໃຫ້ເມືອຕ້ອນຫຼານ. ໂອ້ ໄດ້ຜັກດັງຄົມເມືອກິນມື້ແລງນະ. ເຫັດກະແດງ ເຫັດກະແດງກໍບໍ່ໄດ້ຫຼາຍປານເລີຍເນາະ. ຄັນໄດ້ຫຼາຍກໍໄດ້ຂາຍເນາະ. ໂອ້ຍ ພີ່ນ້ອງເອີຍເນາະ ເຂົາເຈົ້າມາເມື່ອຍໆ. ປ້າ ຂ້ອຍເຫັນຊຸມເຈົ້າແຕ່ພຸ້ນ ແຕ່ກໍຄິດວ່າບໍ່ໄດ້ມາພີ້ຊະດອກ. ຍ່າງມາໄກໆ ເຫັນແວບໆໆໆ. ໄປ ເມືອ ເມືອບັນຍາກາດພີ່ນ້ອງເນາະ. ເຈົ້າຫາຢູ່ຫາກິນເນາະພີ່ນ້ອງເນາະ. ແຕ່ໄດ້ລໍຄັກແທ້ຫຳ ແນວຫຼິ້ນຂອງເດັກນ້ອຍໃນຊົນນະບົດພີ່ນ້ອງ. ໂອ້ ຊາວບ້ານເຂົາເຈົ້າກຳລັງເຮັດປູກຜັກປູກຫຍ້າເນາະ ຍາມຄ່ຳໆ ມີໜອງສະນ້ອຍນ້ອງເນາະ. ເຈົ້າປູກຜັກພໍໄດ້ເຮັດຢູ່ເຮັດກິນເນາະ. ຕົກມາລະດູແລ້ງເຈົ້າ. ອັນນີ້ກໍຜູ້ສາວແຊວໆ ສາວນ້ອຍເນາະ. ໄປຟັງຕູ້ MP3 ເນາະ. ມີສັນຍານບໍ່ຢູ່ນີ້ ມີບໍ່? ມີເນາະ. ໄດ້ຜູ້ສາວເຮີ ຄືອາຍແທ້ບັດນີ້ ອາຍຜູ້ບ່າວ. ອ້າວ ມາໄດ້ເຊີ ຫາເລາະຫຼິ້ນກາງບ້ານ. ຫາເລາະຫຼິ້ນກາງບ້ານ ແລ້ວເຂົ້າແລ້ວນ້ຳເລີຍເນາະ. ເນາະ ບັນຍາກາດຍາມຄ່ຳໆ ເຂົາເຈົ້າເນາະ ເບ້ຢາເຂົາເຈົ້າ ພີ່ນ້ອງ ເຂົາຫວ່ານເຊີນໃນຕາລ່າງເຮືອນເລີຍນີ້ເນາະ. ເບ້ຢາເຂົາເຈົ້ານີ້ຫວ່ານເຊີນຕາລ່າງເຮືອນເລີຍເນາະ ເພື່ອເອົາໄປປູກເນາະ ເພື່ອເອົາໄປປູກເຮັດອັນສວນຢາໄດ໋ ແຄມເຊເນາະ. ແຄມເຊຢູ່ຕາງພຸ້ນແຫຼະເຊເນາະ. ດຽວເຮົາໄປຕິດຕາມຊົມເບິ່ງນຳກັນນະ ພາບບັນຍາກາດພາຍໃນບ້ານເຂົາເຈົ້າເນາະ ຍາມແລງໆ. ເພື່ອເດີນທາງມາຮອດກະຄ່ຳແລ້ວພີ່ນ້ອງເນາະ. ໂອ້ ມອງຫາປາ ແນວຫາຢູ່ຫາກິນເຂົາເຈົ້າໃນເຊນີ້ ປັກເລິກໆ ພີ່ນ້ອງເນາະ. ເນາະ ທາງນີ້ກະກຳລັງຂຸ້ນຂ້ຽວນີ້ ນີ້ຂະມຸກຂະມຸມຢູ່ເນາະ. ຍາມແລງໆ ນີ້ເຂົາເຈົ້າເລີ່ມມາແລ້ວ ເລີ່ມມາແລ້ວພີ່ນ້ອງ ມາແຕ່ນາເນາະ ແຕ່ໄຮ່ ແຕ່ຫາຢູ່ຫາກິນເນາະ. ໂອ້ ຕາມຊົມເຂົາເຈົ້າກຳລັງເຮັດສວນ. ໂອ້ ເຮັດໃໝ່ໆ ເລີຍເດ້ນີ້ພີ່ນ້ອງເອີຍ. ເອີ ສະບາຍດີ. ສະບາຍດີ. ໂອ້ ຊິເຮັດສວນໝາກເຜັດບໍ່? ເຮັດສວນໝາກຂີດ. ເຮັດສວນໝາກເຜັດ ກຳລັງເລີ່ມປູກເນາະ. ຫາກເຮັດປີນີ້ບໍ່? ຈັກກະໜ້າຊິຖ້ວມໄປຈັກໜ້ອຍນີ້ ເດືອນ 6 ນ້ຳຖ້ວມແລ້ວແຖວນີ້ນະ. ເອົາ ເດືອນ 6 ກໍຖ້ວມຄືກັນບໍ່? ຖ້ວມແລ້ວ. ໂອ້ ບ້ານຕາດໄຮເຊນີ້ໄດ໋ ໄຮເຊຖ້ວມສອງສາມປີແລ້ວ. ປີນີ້ສອງເທື່ອຖ້ວມ. ຄັນບໍ່ຖ້ວມນີ້ພໍໄດ້ກິນໄດ້ເບິ່ງດິນນີ້ເນາະ ມັນເປັນດິນໂພນ. ຫຼັງຈາກແລ້ວເຂົ້າແລ້ວນ້ຳແລ້ວພີ່ນ້ອງເນາະ ເຂົາເຈົ້າກະເຮັດສວນ ແຕ່ວ່າສ່ຽງເນາະ ໝູ່ບ້ານນີ້ ນ້ຳເຄີຍຖ້ວມພີ່ນ້ອງ. ເຄີຍຖ້ວມ. ເຄີຍຖ້ວມ. ໂອ້ ຈັ່ງພໍເນາະ ຊີວິດການເປັນຢູ່ກໍລຳບາກ ຄືເຫັນນ້ຳຖ້ວມເນາະ. ບໍ່ມີບ່ອນເຮັດ ເຮັດໄປ. ກິນບໍ່ໄດ້ກິນປະ. ເຮັດໄດ້ສາທຳມະຊາດ. ນີ້ແຫຼະພີ່ນ້ອງເອີຍເນາະ. ໂອ້ ກໍໃຊ້ມຸງເລີຍເນາະ ມຸງຮາດ. ຢ້ານແບ້. ຢ້ານແບ້ແຫຼະ ແບ້ໄກ່ເຂົ້າໄປຊະເນາະ. ນີ້ພີ່ນ້ອງເອີຍ ໂຫ ໄປທຳມະຊາດ ໂຫ ປີຕໍ່ປີໄປຊື່ໆ ໄດ໋ນີ້. ຫຼັງຈາກນັ້ນກະມັນຈະເດາະໄປເນາະ ໄມ້ບໍ່ແມ່ນໄມ້ແກ່ນພີ່ນ້ອງ. ແຕກຕ່າງກັນນ້ອງເອີຍ. ໂອ້ ຍາມຜົມ ໂອ້ຍ ດຶກແລ້ວແມ່ນະ ບໍ່ຖືກຊັ້ນນະ ດຶກແລ້ວ. ການຫຼິ້ນຢາງຂອງເດັກໆ ພີ່ນ້ອງ ຊົນນະບົດເນາະ. ໂອ້ ຜູ້ໃດໄດ້ຫຼາຍກວ່າໝູ່ນີ້ ຮະ ເຕັມແຂນຜູ້ນີ້ ຜູ້ເສື້ອຂຽວນີ້. ໂອ້ ຄ່ຳ ນີ້ແຫຼະ ໝູ່ບ້ານນີ້ເປັນໝູ່ບ້ານໜຶ່ງຊົນເຜົ່າລາວພີ່ນ້ອງເນາະ ບໍ່ແມ່ນຊົນເຜົ່າລາວເທິງເນາະ ເປັນຊົນເຜົ່າລາວ ເວົ້າແບບທຳມະດານະພີ່ນ້ອງນະ. ເຈົ້າກໍໄດ້ເນາະ ເປັນໝູ່ບ້ານທີ່ເກົ່າແກ່. ເບິ່ງສັງເກດເບິ່ງຕົ້ນໂມງເນາະ ກໍໄດ້ມາແລ້ວທ່ານຜູ້ຊົມເນາະ. ລົດລາກແກ່ເຂົາຫຼັກໆ ອີ່ຫຼີຄືລົດໄຖນານີ້ເນາະ ລົດໄຖນາ ລົດຈັກ ມໍເຕີໄຊພີ່ນ້ອງ. ກໍແຕກຕ່າງກັນເດ້ພີ່ນ້ອງເອີຍເນາະ ບັນຍາກາດໃນຍາມແລງໆ. ໂອ້ ຫຼາຍໝ່ອງຫຼາຍບ່ອນ. ຊ່ວງນີ້ກໍເປັນລະດູໜາວເນາະ ມາຮອດກະຄືເຫັນນັ້ນແຫຼະ. ຫາພີ່ເລີນະ ຂາຍຫອຍ. ໂອ້ ມັນມີຜູ້ຊື້ບໍ່ຢູ່ບ້ານເຮົາ? ເຮືອນລາວລາວວ່າເນາະ ຄ່ອນຂ້າງລຳບາກ ເຫັນຫ້ອງນ້ຳຍັງບໍ່ມີ. ນີ້ລະພີ່ນ້ອງເອີຍເນາະ ບາງເຮືອນກໍໄດ້ ບາງເຮືອນກໍບໍ່ໄດ້. ປ້າ ພາກັນແລ່ນຫຼິ້ນແຊວໆ ນີ້ເລີຍ. ພາບບັນຍາກາດໃນຊົນນະບົດ ຜູ້ພາກັນເຍາະແຊວໆ ພີ່ນ້ອງເອີຍ. ນີ້ລະມ່ວນໄປອີກແບບເນາະ. ມາສຳຜັດຕົວຈິງ. ພາກັນຫຼິ້ນຫຍັງ ຫຼິ້ນມາປັດຈະລຸນບໍ່ລະ? ຮະ ຮະ ໂອ້ ພີ່ນ້ອງ. ເດັກນ້ອຍໃນຊົນນະບົດເຂົາເຈົ້າມາໂຮມໂຕກັນຢູ່ໃນນີ້ເນາະ ວຸ້ນໆຢູ່ພີ່ນ້ອງເອີຍ. ທາງລົງເຊໄປທາງໃດລະ? ລົງເຊລົງບັກຢູ່ໃສ? ພຸ້ນບໍ່? ເອີ ຢູ່ພຸ້ນເນາະ. ໂອ້ ຫຼາຍຄົນອັນນີ້ເນາະ ໝູ່ຊຸມເຈົ້ານີ້ເນາະ ໝົດບ້ານ ເຍີະໆຢູ່. ໂອ້ ມ່ວນໄປອີກແບບ. ໄປຊິເລີເດ້ນີ້. ເອີ ໄປທາງໜ້າເນາະ. ເອີ ເຂົາເຈົ້າພາກັນຫຼິ້ນຢູ່ນີ້ພີ່ນ້ອງ ນີ້ແຫຼະ. ໂອ້ ຫຼິ້ນໝາກບີພີ່ນ້ອງ ເຜລີເຫັນນັ້ນ ບັນຍາກາດແບບນີ້ເນາະ. ສະໄໝຕະກີ້ເຄີຍຫຼິ້ນບໍ່ພີ່ນ້ອງເນາະ? ຫຼິ້ນໝາກບີນີ້ ໝູ່ຄູ່ແຊວໆຢູ່. ອໍ ຫຼິ້ນນັ້ນນະແມ່ເຮີ້ຍ ເປັນຕາມ່ວນແທ້ນີ້. ໂອ້ ອໍ ລົງຂຸມນ້ອຍໆນຳບໍ່ນະ? ເອີ ເຕີ ຄືຊິບໍ່ໜາວປານໃດເນາະ. ນຸ່ງເສື້ອແຂນສັ້ນໝົດທຸກຄົນເລີຍພຸ້ນພີ່ນ້ອງ. ເອີ ແຊວໆ. ເລິກເນາະ. ຈັກແຫຼະ ພຸ້ນໂລດ ພຸ້ນແຫຼະ. ນີ້ພີ່ນ້ອງເນາະ ບັນຍາກາດໃນຊົນນະບົດ ເຂົາເຈົ້າຈະບໍ່ໜາວເນາະ ມັນຊິນເຄີຍແລ້ວ ບໍ່ຄ່ອຍໄດ້ນຸ່ງເຄື່ອງດີໆນະ. ເຫັນສະພາບບ້ານເຂົາເນາະ ຍັງໄຄແຕ່ວ່າໄດ້ໄຟຟ້າແລ້ວ. ຫຼິ້ນໝາກບີເນາະ. ອໍ ຜູ້ໃດບໍ່ໄດ້ຫຼິ້ນກໍຢືນເບິ່ງເນາະ. ເອີ ອອກສອງ ເອີ ອອກສາມ ເຈົ້າພາກັນຫຼິ້ນໝາກບີພີ່ນ້ອງເນາະ. ນີ້ແຫຼະ ຖ້າຜູ້ເລີເຄີຍຫຼິ້ນອາດຈະຮູ້ດີວ່າມັນເປັນແນວໃດເນາະ. ນີ້ ບັນຍາກາດພີ່ນ້ອງເອີຍ. ໂອ້ ບ້ານນີ້ກໍຍັງທຸກຍາກພີ່ນ້ອງເນາະ. ນີ້ເຮືອນເລັກໆນ້ອຍໆກໍມີເນາະ. ເອີ ມາເຫັນສະພາບບ້ານເຂົາເຈົ້າແລ້ວກໍໄດ້. ມື້ກ່ອນນະມາເລີຍ ມາຕອນກາງເວັນມັນບໍ່ຄ່ອຍໄດ້ເຫັນພາຍຸເນາະ. ບາດນີ້ມາຄ່ຳແລ້ວພີ່ນ້ອງ ກໍເຫັນຜູ້ຄົນຢູ່ເນາະ. ຍັງບໍ່ໄດ້ຮອດຫ້ອງນ້ຳເນາະ ເຮືອນຫຼັງນີ້ພີ່ນ້ອງເອີຍ. ເຮືອນຊົງດັ້ງເດີມເນາະ ໃຊ້ໂດຍແປ້ນອັນໄມ້ໄຜ່ປ່າເນາະ. ໄປ ສະບາຍດີ. ເອີ ເລີນີ້ຢູ່ຜູ້ດຽວເລີຍບໍ່ນີ້? ຢູ່ກັບລູກ? ຢູ່ກັບຜົວກັບລູກ. ໄດ້ພີເລີກິນແລງ? ບໍ່ ຍັງບໍ່ມີເລີຍ. ຍັງບໍ່ມີເລີຍ. ຄ່ຳແລ້ວເນາະ. ໂອ້ຍ ບໍ່ມີໄຟຟ້າບໍ່ເຮືອນເຈົ້ານີ້? ບໍ່ ຍັງບໍ່ໄດ້ໄຟ. ເອີ ຕໍ່ມາແຕ່ໃສ ຈະເຮືອນເຂົາບໍ່ນີ້ນະ? ເຮືອນເຂົາໄດ້ ໄປເຮືອນເຂົາ ໃຊ້ນ້ຳກອກ ເຂົາໃຊ້ນ້ຳກອກເຂົາໄດ້ນະ. ໃນນັ້ນ ໂອ້ ຍາກເລີຍເນາະ ບໍ່ໄດ້ໄຟນຳເຂົາເນາະ. ມັນບໍ່ມີແລ້ວກໍຍາກ. ເຮັດໄດ້ເນາະ. ໜ້າພັດນ້ຳຖ້ວມບໍ່? ໜ້າພັດບໍ່ໄດ້ຖ້ວມ. ມັນບໍ່ຫຼາຍ. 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 ໂອ້ຍເນາະ ມີແຕ່ແນວເປັນພີ່ນ້ອງມາໂຮມເນາະ ເຮືອນລາວນີ້. ເຮືອນນີ້ກໍຖ້ວມແລ້ວວ່າ ປີຊິມານີ້ຖ້ວມແລ້ວ. ຫາກກໍບໍ່ໄດ້ຮອດນີ້ ຮອດແຕ່ປະມານຄືບໜຶ່ງສອງຄືບໜ້ອຍຈັ່ງຮອດ ຮອດແຕ່ນີ້. ເອີ ໂອ້ ທາງນ້ອງກໍບໍ່ໄດ້ມຸງເລີຍເນາະ. ມັນບໍ່ມີກໍບໍ່ມຸງ. ບໍ່ມີ. ໂອ້ ພີ່ນ້ອງເອີຍເນາະ. ໂອ້ ກຳລັງຈະເຮັດສວນໃໝ່ບໍ່ເດ? ເຮັດສວນປູກຜັກ ພໍໄດ້ກິນໃນລະດູແລ້ງນີ້ແຫຼະເນາະ. ໂອ້ ນ້ຳຖ້ວມແຖວນີ້ເນາະ ຈັ່ງພໍ້ເນາະ. ຍາກແຫຼະ ຄັນວ່ານີ້ ເຂົາໄປຢູ່ບ່ອນອື່ນກໍຈັກຊິໄປຢູ່ໃສເນາະ ຄືເວົ້າແຫຼະເນາະ. ຖິ່ນຖານບ້ານເກີດເມືອງນອນ ເຮົາເຄີຍຢູ່ ເຄີຍຢູ່ອາໄສມາແຫຼະພີ່ນ້ອງເອີຍ. ແຕ່ ຢ່າລະບໍ່ ຫຼິ້ນໝາກບີນະ? ຮະ? ຢ່າແລ້ວ. ໂອ້ຍເນາະ. ສວນຜັກເຂົາເຈົ້ານີ້ພີ່ນ້ອງເນາະ ຊົນນະບົດເຂົາປູກກຳລັງຊິໃຫຍ່. ລະດູການນີ້ປູກຜັກກິນເອງເນາະ. ມັນບໍ່ມີບ່ອນຊື້ບ່ອນຂາຍ ບໍ່ມີຕະຫຼາດເນາະ. ເຮັດເພີເລີໃນປູກຫຍັງນະ? ກົ້ນຫາກອັນນີ້ ກົ້ນຫາກໝາກຫຸ່ງ. ໂອ້ ມັນເປັນຮາກຫຍ້າບໍ່ນະ? ໂອ້ ໝາກຫຸ່ງຕົວຜູ້ເປັນຮາກຫຍ້າເດ້ພີ່ນ້ອງ. ຜູ້ ຂົາເຈົ້າຂຸດເອົາຮາກຫຍ້າເນາະ. ມັນດີຊັ້ງແຫຼະ. ຈັກ ເຂົາບອກໃຫ້ເອົາໃຫ້ເປັນຮາກຫຍ້າ. ເອີ ເຂົາບອກໃຫ້ເອົາເຮີ. ເອີ. ໂອ້ ຮູ້ແຕ່ວ່າຮາກຫຍ້າ ບໍ່ຮູ້ວ່າດີເນາະ. ເອີ ຮູ້ແຕ່ວ່າຮາກຫຍ້າ ບໍ່ຮູ້ວ່າດີ. ບໍ່ດີກະເພາະບໍ່ຈັກເນາະ. ຄືຊິດຶກດຳບັນຂະໜາດ ຕົ້ນໝາກຫຸ່ງລະນີ້ ບັກສູງພີ່ນ້ອງ. ໂອ້ ຍາມແລງໆເນາະ ມີແຕ່ບັນຍາກາດໜາວໆ. ແຕ່ເດັກນ້ອຍເຂົາເຈົ້ານີ້ບໍ່ໄດ້ນຸ່ງຫຍັງພໍເທົ່າໃດເລີຍພຸ້ນນະ ພີ່ນ້ອງເອີຍ. ໂອ້ ໄດ້ຂອງຫຼິ້ນຄັກແທ້ຫຳ. ວ້າ ໄດ້ລົດຄັກແທ້ເນາະເອີຍ. ເອີ ລາວໄດ້ລົດຄັກອີ່ຫຼີນີ້ ຂອງຫຼິ້ນເດັກໆເຂົາເຈົ້າເນາະ ໃນຊົນນະບົດພີ່ນ້ອງ. ກັບມາບີນີ້ ເຫັນເຂົາເຈົ້າຫຼິ້ນແຊວໆຢູ່ ເອີ ເນາະ. ມາເຫັນແລ້ວກໍຄຶດຮອດອະດີດໂລດໄດ໋ນີ້ນະ. ພາກັນຫຼິ້ນແຊວໆຢູ່ມາບີເນາະ ຈຸປົບ. ເອົາ ຜູ້ວົງກໍມີບາງເລີນີ້ ແຕະວຶ້ນ. ໂອ້ຍເນາະ ລາເນາະ. ບັນຍາກາດເຮືອນ ໂອ້ ເຮືອນຫຼັງນີ້ ລະດູໜາວນີ້ ບໍ່ມີເວົ້າພີ່ນ້ອງເອີຍ. ໃສ່ຜ້າບັດຂັງເອົາເນາະ ໜັກຂະໜາດ ໝູ່ບ້ານ ເຮືອນຫຼັງນີ້ເນາະ. ນີ້ນະ ຍ້ອນຄວາມຍັງມີຢູ່ມີກິນ ເຂົາເຮັດສວນຜັກ ພີ່ນ້ອງທ່ານຜູ້ຊົມເນາະ. ເຕີ ເຮືອນຫຼັງນີ້ພີ່ນ້ອງ ບໍ່ເວົ້າເລີຍເນາະ. ໜາວແຮງເນາະ ພາກັນຜິງໄຟແຊວໆວ່ານີ້. ເອີ ໂອ້ ບັນຍາກາດໃນຍາມແລງໆ. ເປັນຫຍັງອັນນະ ຂອງຫຼິ້ນເຂົາເຈົ້າບໍ່ນະ? ຂອງຫຼິ້ນ ຫາມຂອງຫຼິ້ນ. ປ້າ ພີ່ນ້ອງ ຫາມຂອງຫຼິ້ນ ມີຫຍັງກະປ໋ອງ ຫຼິ້ນຂອງເຮືອນນ້ອຍ. ໂອ້ ພີ່ນ້ອງເອີຍເນາະ. ບັນຍາກາດໃນຍາມແລງໆ ພີ່ນ້ອງເອີຍເນາະ. ໝູ່ບ້ານນີ້ກຳລັງພໍດີ ຊ່ວງກຳລັງລະດູໜາວ. ໂອ້ ໜາວແຮງບໍ່ນາງ? ເຮ ໜາວແຮງບໍ່? ຕຸ່ມຊື່. ໂອ້ ນີ້ແຫຼະພີ່ນ້ອງ ບັນຍາກາດເນາະ. ຕອນເຊົ້າກໍກ່ອນຊິໄປຊິເລີ ມາຊິເລີກໍຜິງໄຟກ່ອນເນາະ. ຕອນແລກນີ້ມັນໜາວເນາະ ອາບນ້ຳແລ້ວກໍແລ່ນເຂົ້າເຕົາໄຟແຊວໆ. ເອົ້າ ພາກັນຢາມາແລ້ວບໍ່ນີ້? ເທື່ອກໍຕິດໜີ້ນ້ຳກໍມີໄດ໋. ເອີ ຕິດໜີ້ນ້ຳ ບໍ່ໄດ້ອາບເລີຍຫວາ? ໜາວ ໜາວເນາະ. 2-3 ໂມງແລງເລີຍ ບໍ່ເຫັນຕາເວັນເລີຍ ບໍ່ເຫັນດວງຕາເວັນເລີຍ. ນີ້ບັນຍາກາດເນາະ ເຂົາເຈົ້າຜິງໄຟພີ່ນ້ອງເອີຍ ເອົາໄຟນີ້ໄປແສງອຸ່ນກາຍເນາະ. ເຫັນນະ ບໍ່ເຫັນເຂົາເຈົ້ານຸ່ງເສື້ອແຂນຍາວເລີຍ ສ່ວນຫຼາຍຄືຊິບໍ່ມີນະພີ່ນ້ອງ. ມີເສື້ອຍາວແຕ່ເບິ່ງເຮືອນ ນີ້ ເບິ່ງເຮືອນກໍຮູ້ເລີຍເນາະ. ເອີຍ ຮອດເຂົ້ານ້ຳຊິກິນ ເຂົາຢ້ານວ່າສົ່ງຊິ ໜ້າພັດນ້ຳຖ້ວມແທ້ນີ້ເນາະ. ໜ້າກໍບໍ່ມີ ເວົ້ານ້ຳຖ້ວມ ນ້ຳຖ້ວມກໍໝົດ ບໍ່ມີ. ຈັກຊິເຮັດຈັ່ງໃດເນາະ. ເອີ ນີ້ແຫຼະພີ່ນ້ອງເນາະ ຂອບເຂດໃນທ້ອງຖິ່ນໃນຊົນນະບົດ. ໂອ້ ບໍ່ມີນ້ຳໃຊ້ ໃກ້ເຊກະບໍ່ມີໄຟຟ້າ ບາງເຮືອນກະບໍ່ໄດ້ຄືເກົ່ານີ້. ຊັບຜ້າປະໄວ້ນະ ໄວ້ເຮັດຝາເຮືອນນະພີ່ນ້ອງເນາະ. ຫຼາຍແຕ່ຫຸ່ມແຊວໆ. ເອີ ເອີ ລະຫູນຸ ພີ່ນ້ອງເນາະ. ບັນຍາກາດເຂົາເຈົ້າມາຜິງໄຟບ່ອນດຽວເລີຍເນາະ ຈຸ່ມແຊວແອ່ນລົມກັນ. ເອົາແລ້ວ ເອີ ບໍ່ໄດ້ວ່າເຖິງເຊດຕະເກາະຕະກິດຈັງເນາະ ມື້ແລງນີ້ຊິກິນຫຍັງນີ້ຍັງບໍ່ຮູ້ເລີຍ. ອ້າວ ແຊວໆຢູ່ພີ່ນ້ອງເອີຍ. ເອີ ໂອ້ຍ ຖ້າໄດ້ຂະໜົມເນາະ ມາຢາຍເຂົາເຈົ້ານີ້ກໍດີເນາະ. ໜ້າເສຍດາຍ ຂະໜົມບໍ່ພໍນະ ໄປຢາຍມັນກ່ອນໝົດເລີຍພີ່ນ້ອງ ຍັງບໍ່ຫຼາຍເນາະ. ໄປກິນຂ້າວຈຸອີ ໂອ້ ພີ່ນ້ອງເນາະ. ຕີນລົດຮາດເດ້ພີ່ນ້ອງເນາະ. ນີ້ ເຂົາຈະໃຊ້ໄມ້ ບັດນີ້ເຮັດເປນອນກໍໄດ້ນີ້. ໂອ້ ໄອເດຍໃນຊົນນະບົດເນາະ ໄດ້ປະໂຫຍດໄດ໋ພີ່ນ້ອງທ່ານຜູ້ຊົມເນາະ. ບັນຍາກາດເນາະ ອັນນີ້ເປັນທາງລົງເຊເຂົາເຈົ້າພີ່ນ້ອງ ທາງລົງເຊເຮົານີ້ເນາະ. ມັນຈະເປັນຂີ້ຝຸ່ນນະ ການສັນຈອນເນາະ ຕອນນີ້ຂ້າມເຊຂ້າມບັກເລີຍ ມາບ້ານຕາດໄຮເຊນີ້ພີ່ນ້ອງ. ເນາະ ດຽວເຮົາໄປລົງເບິ່ງນຳກັນເນາະ. ບັນຍາກາດໃນຍາມແລງໆ. ໂອ້ ເຂົາກວາດຢ່າງຄັກແນ່ໃດ໋ ທາງລົງເຊນີ້ພີ່ນ້ອງເນາະ ເຫັນນັ້ນແຫຼະ. ອັນນີ້ເປັນເສັ້ນທາງໄປໃສ່ເມືອງທ່າປາງທອງເນາະ ພຸ້ນແຫຼະ ອອກໄປໃສ່ແຂວງສາລະວັນພຸ້ນພີ່ນ້ອງເນາະ. ໃນລະດູແລ້ງນີ້ກະຊິໄປໄດ້ຢູ່ເດ້ພີ່ນ້ອງເອີຍເນາະ. ນີ້ ມາເຫັນຕົວຈິງແລ້ວມື້ນີ້ ມື້ກ່ອນນະບໍ່ໄດ້ມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງເນາະ ມື້ນີ້ມາເຫັນແລ້ວພີ່ນ້ອງເນາະ. ການສັນຈອນຫຼັກໆຄືນີ້ເນາະ ການສັນຈອນຫຼັກໆກະຄືນີ້ແຫຼະເນາະ ລົດໄຖນາພີ່ນ້ອງເນາະ. ລົດໄຖນາເນາະນີ້. ໂອ້ ເຂົາເຈົ້າຂ້າມບັກພຸ້ນພີ່ນ້ອງ ພຸ້ນເນາະ ບັນຍາກາດ ປາດເດີພີ່ນ້ອງເອີຍ ຊັນອີ່ຫຼີເນາະ. ລົດລາກແກ່ນີ້ກໍຂຶ້ນຍາກແລ້ວພີ່ນ້ອງ ແຕ່ກໍເຂົາແປງຢ່າງດີເນາະ. ລະດູການຮອດຍາມແລ້ງນີ້ກໍມີບັກຂ້າມເນາະ ກໍສະດວກສະບາຍໄປອີກແບບພີ່ນ້ອງເອີຍເນາະ. ໂອ້ ປາດເດີ ນີ້ຄືເຊບັ້ງຫຽງເນາະ. ພີ່ນ້ອງເນາະ ຄືເຊບັ້ງຫຽງ ເມື່ອຍທ່ານະ ຈົນນອນເທົາເຜົາພີ່ນ້ອງເອີຍ ເຂົາເຈົ້າກໍໄດ້ເນາະ. ກາງຄືນ ຫຼັກຂົວຊິຂ້າມໄປເມືອງທ່າປາງທອງພີ່ນ້ອງເນາະ ເຂົາສ້າງບໍ່ແລ້ວຊ້ຳພີ່ນ້ອງ ໄດ້ແຕ່ຫຼັກມັນເນາະ. ຍັງອີກສອງຕົ້ນພຸ້ນບໍ່ຈັກພີ່ນ້ອງ ຈັກຊິນັ້ນຫຼືບໍ່ເນາະ. ຂ້າງເທິງພຸ້ນກໍຈະເປັນອັນຂົວເກົ່ານີ້ ເພິ່ນສ້າງໃໝ່ເນາະ ອັນເສັ້ນທາງໃຫຍ່ໆ ລົງມາສຸດໃນບ້ານນີ້ແຫຼະເນາະ. ເຂົາເຈົ້າມາຕ້ອງໄດ້ຂຶ້ນບັກນີ້ ຄັນຊິຂ້າມໄປເສັ້ນທາງໄປພຸ້ນພີ່ນ້ອງເນາະ. ເຊບັ້ງຫຽງບໍ່ນີ້ນະ? ນີ້ເຊບັ້ງຫຽງເນາະ. ໂອ້ ມານີ້ຕ້ອງການສັນຈອນ ຕ້ອງໄດ້ຂຶ້ນເຮືອຂຶ້ນບັກນີ້ເນາະ ຊັ້ນໄປບໍ່ໄດ້. ໂອ້ ບັດຍາມຝົນໄດ້ໄປໄດ້ບໍ່? ໃຊ້ບັກນີ້ເນາະ. ກໍສະດວກສະບາຍຢູ່ເນາະ ຍາມນີ້ແຫຼະສະບາຍກວ່າເນາະ. ລົດຈັກນີ້ຄັນລະເທົ່າໃດເຂົາເອົານີ້ນະ? 50,000 ກີບ. ກໍພໍໄປພໍມາຢູ່ເນາະ. ໄປກັບແສນໜຶ່ງ. ເອົາ ເຈົ້ານີ້ກໍຊິຂ້າມໄປແລ້ວບໍ່ນີ້? ລໍຖ້າເຂົາສານ້ຳມັນຊື່ໆ. ຖ້າສອງສາມຄັນບໍ່ ເຂົາຈັ່ງຂ້າມນີ້. ເອົ້າ ໃນນັ້ນບໍ່? ແມ່ນວ່າຄັນດຽວກໍເຂົາ ຄັນຄ່ຳແລ້ວກະຄັນດຽວເຂົາກໍໄປສົ່ງ ເຂົາຢູ່ພຸ້ນເດ້ ເຂົາບໍ່ນອນເລີຍ. ຄັນຖືວ່າມາກາງຄືນແລ້ວແລ້ວໂລດແມ່ນບໍ່? ໂອ້ ເອົ້າ ຊຸເຈົ້າຢູ່ເມືອງທ່າປາງທອງພຸ້ນບໍ່? ໂອ້ ບ້ານຕັດໄຮ່ ເອົ້າ ມີຕັດໄຮ່ອີກບໍ່ ໄຟຟ້ານັ້ນນະ? ຕັດໄຮ່ໂຄກ. ໄດ້ຍິນເຂົາເຈົ້າເວົ້າຢູ່ຊ່ວງອັນຍາມຝົນນະ ຂ້ອຍມາຕອນນັ້ນ. ອັນບ້ານປະດອງ ປະດອງນະໄກບໍ່ ແຕ່ນີ້ໄປນະ? ໂອ້ ໄກແລ້ວ ທາງ ໄກອີ່ຫຼີເນາະ ໂທ້ ບໍ່ງ່າຍເດີ ເພິ່ນວ່ານີ້. ນີ້ລະພີ່ນ້ອງເນາະ ອັນກ່ອນຊິຂ້າມບັກກໍຕ້ອງໄດ້ລໍຖ້າລົດຈັກສາມສີ່ຄັນເດ້ ມາເນາະ ຈົນມັນຄ່ຳພຸ້ນແຫຼະ ຄັນບໍ່ຊັ້ນເຂົາຈຶ່ງຂ້າມໄດ້ເນາະ ເຂົາຈຶ່ງເອົາຂ້າມໃຫ້ໄດ້ນະ. ໂອ້ ຫຍຸ້ງຍາກພີ່ນ້ອງ ຖ້າໄປຝັ່ງນັ້ນເນາະ. ນີ້ຈະເປັນເສັ້ນທາງໄປສູ່ເມືອງທ່າປາງທອງ ລັດໃສ່ແຂວງສາລະວັນເນາະ. ໄດ້ພີ່ນ້ອງ ຖ້າໃຜຈະມາທາງບ້ານຕາດໄຮເຊນີ້ ຂຶ້ນທາງເມືອງພີນນີ້ ຕ້ອງໄດ້ຂ້າມບັກອັນນີ້ເນາະ. ແຕ່ກໍຄືເວົ້າຫຍຸ້ງຍາກເນາະ ຖ້າລົດຈັກມາຄັນດຽວນີ້ ເພິ່ນຈະບໍ່ຂ້າມໃຫ້ຊ້ຳພີ່ນ້ອງ ຄັນລະ 50 ກັນເນາະ ຕ້ອງຖ້າມັນຄ່ຳພຸ້ນ. ນີ້ລະການສັນຈອນເນາະພີ່ນ້ອງ ລົງບັກນີ້ເນາະ ໄດ້ຫຼາຍຄັນແລ້ວກໍໄປແລ້ວບັດນີ້ພີ່ນ້ອງເອີຍ. ຄັນລະ 50,000 ກີບ ບໍ່ຈັກເຄື່ອງຈັກຂອງ. ອັນຄົນບໍ່ໄດ້ເສຍບໍ່? ຄົນກໍໄດ້ເສຍຄືກັນ. ຄົນນັ້ນແຫຼະແຕ່ຈະເຮີ ຫາຕ້ອງໄດ້ເຮີເນາະ. ເອົາແກ້ໄຂໃຫ້ເນາະ. ໂອ້ ຈະໄປເມືອງທ່າປາງທອງ ຕ້ອງໄດ້ຂ້າມບັກນີ້ຕະຫຼອດເລີຍພີ່ນ້ອງເນາະ. ນີ້ເນາະ ຫຼາຍຄູ່ຫຼາຍຄົນ ແຕ່ວ່າຄົນໂດຍສານນັ້ນແຫຼະ ແຕ່ຜູ້ຊິໃຫ້ເນາະ. ມີບັກເດ້ ຢູ່ບ້ານຕາດໄຮເຊເນາະ. ໃນບັນຍາກາດຍາມແລງເນາະ. ຖືວ່າເສັ້ນທາງໝູ່ບ້ານນີ້ຕ້ອງໄດ້ຜ່ານຕະຫຼອດພີ່ນ້ອງເອີຍເນາະ. ຄືເວົ້າແຫຼະ ຖ້າບໍ່ໄດ້ບັກນີ້ກໍຖືວ່າຂ້າມໄປຝັ່ງນັ້ນບໍ່ໄດ້ເນາະ ຫຼືວ່າຈະໃຊ້ເຮືອນ້ອຍເນາະ. ໄປຊິເລີນີ້ ຕຶກແຫ ໄປຕຶກແຫ. ແມ່ນ. ໂອ້ ເຄີຍໄດ້ຢູ່ບໍ່ແຕ່ລະມື້ກະ? ລາວມາຕຶກແຫຍາມຄ່ຳໆໜາວໆນີ້ກໍມາຕຶກພີ່ນ້ອງເອີຍ. ໂອ້ຍເນາະ ຄືຊິໜາວແຮງ. ແຕ່ເຂົາເຈົ້າຊິນເຄີຍເນາະ ບ້ານເຂົາເຈົ້າເນາະ. ລຳຕຶກແຫພີ່ນ້ອງເອີຍເນາະ. ນີ້ ດຽວກັບຂຶ້ນໄປເນາະພີ່ນ້ອງ. ບັນຍາກາດຍາມຄ່ຳໆແລງໆ ໂອ້ ກະໜ້າທ່ຽວຊົມອີກໝູ່ບ້ານໜຶ່ງເນາະ. ແຕ່ໝູ່ບ້ານນີ້ ໂອ້ຍ ຍັງລຳບາກຫຼາຍພີ່ນ້ອງເອີຍເນາະ. ຄືເຫັນນັ້ນແຫຼະ ພໍ່ແມ່ພີ່ນ້ອງປະຊາຊົນເນາະ ໜາວໆ. ອີ່ຕົນແຕ່ເດັກນ້ອຍເຂົາເຈົ້າເນາະ ມາແລ້ວ ມີຮອດເສື້ອແຂນຍາວຊິນຸ່ງພີ່ນ້ອງເອີຍ. ມາເຫັນແລ້ວເນາະ ໂອ້ຍ ໜາວຂະໜາດ ຂະໜາດຍ່າງປານນີ້ກໍຍັງເວົ້າ ອັນເວົ້ານີ້ອາຍປາກຊິອອກແລ້ວພີ່ນ້ອງເອີຍເນາະ. ເສັ້ນທາງໃນການສັນຈອນນີ້ເນາະ ຖ້າລົດມານີ້ຈະມີໝອກຄວັນພີ່ນ້ອງເນາະ ຄວັນຂີ້ຝຸ່ນ ແຊວໆຢູ່ເນາະ. ບັນຍາກາດ ເຂົາເຈົ້າແລ່ນຫຼິ້ນແຊວໆຢູ່ພີ່ນ້ອງ ຍາມຄ່ຳໆເນາະ. ພີ່ນ້ອງ ຫຼັກໆເຂົາເຈົ້າຈະຜິງໄຟເນາະ ລະດູການນີ້ເນາະ. ຜິງໄຟແລ້ວພີ່ນ້ອງເອີຍ ອາກາດໜາວເຢັນເນາະ ເຮັດຈັ່ງໃດ. ອາກາດໜາວເນາະ ໂທມາກໍໄປໂທຮອດບ້ານເຂົາເຈົ້ານະ ທາງພຸ້ນບໍ່ໄດ້ໄປເລີຍພີ່ນ້ອງ ມັນຄ່ຳກ່ອນເລີຍເນາະ. ມາແຕ່ຄາວດຽວນີ້ຄ່ຳມັບ. ໂອ້ ລ້າງຊ່າງເດ້ນະ ໄດ້ຊ່າງກິນແລງນະ ລ້າງຜັກບໍ່? ລ້າງຜັກ ລ້າງກະໂຕກເນາະ. ໂອ້ ໜາວເນາະ ໄປກາຍແຕ່ໄຟກໍບໍ່ໄດ້ ອາກາດມັນໜາວ. ເປັນຫວັດພ້ອມຜູ້ນັ້ນ ຫວັດພ້ອມໄອພ້ອມ ໂອ້ຍ ປັບເຂົ້າບໍ່ທັນເລີຍເດັກນ້ອຍພີ່ນ້ອງເນາະ. ໂອ້ຍ ນັ່ງສູງແທ້ນາງ ໜາວແຮງບໍ່? ຮະ ໜາວເນາະ. ຫຼັກໆຄືໄຟເນາະ ເປັນສິ່ງທີ່ອຸ່ນທີ່ສຸດພີ່ນ້ອງເນາະ ຍາມຄ່ຳຍາມແລງ. ການຜິງໄຟ ອາກາດໜາວເຢັນພີ່ນ້ອງເອີຍ ຊົນນະບົດເນາະ.